ວັດໂພນສະອາດເດີນີ້ນີ້. ໂອ້ ມາຢູ່ວິວນ້ຳຄານທີ່ສວຍງາມເນາະ ຂຽວຊະອຸ່ມ. ເລີ່ມປົວແປງນີ້ສວຍງາມເນາະ. ວິວທຳມະຊາດບ້ານເຮົາ ຕາເວັນກຳລັງເລີ່ມຕົກດິນ. ແມ່ນແຕ່ວິວງາມໆເນາະ ກຳລັງບຸກເບີກມາເນາະ ເປັນສາຍນ້ຳຄານເດ້ເນາະ ໄຫຼສູ່ແມ່ນ້ຳຂອງເນາະ. ໂອ້ ເຮືອນີ້ກະຂຶ້ນໆລ່ອງໆ. ບ່ອນນີ້ກຳລັງບຸກເບີກໃໝ່ ກຳລັງເລີ່ມສວຍງາມຂຶ້ນແລ້ວເນາະ. ນ້ຳຄານໄຫຼສູ່ແມ່ນ້ຳຂອງເນາະ ງາມ. ແຂກຕ່າງປະເທດກໍມາລຸທ່ຽວຊົມຫຼາຍເນາະ. ນີ້ຫົນທາງນີ້ກໍບໍ່ຄັກໄດ໋ນີ້. ໂອ້ beautiful ງາມຫຼາຍ. ອັນນີ້ຈະເປັນສວນກອດເກົ່າເນາະ. ອັນນັ້ນຈະເປັນຝັ່ງຊຽງແມນ ຝັ່ງໄທເນາະ. ໂຕນີ້ຍັງບໍ່ທັນໄດ້ປູກດອກໄມ້ເທື່ອເດ້ ໂຕນີ້. ໂຕນີ້ຈະເປັນຮ້ານອາຫານເນາະ ພໍບໍ່ເສຍເວລາມານັ່ງລໍແຂກຂຶ້ນວັດຊຽງທອງ. ອອກຈາກພະລາຊະວັງມາຕໍ່ເທົ່າວັດຊຽງທອງ. ວິວນຳຍາມແລງເນາະ. ເນາະ ໂຕນີ້ເຂົາເຈົ້າຈະເລີ່ມປູກຫຍ້າ ສວຍງາມຫຼາຍ. ປູກຫຍ້າສຳເລັດແລ້ວ ຈະເປັນບ່ອນຍ່າງຫຼິ້ນເນາະ ບ່ອນຖ່າຍຮູບ ແລ້ວກໍຊົມວິວຕາເວັນຕົກດິນເນາະ. ນີ້ຜູ້ຊອກຜູ້ສາວມາຖ່າຍຮູບ. ໜາວບໍ່ຜູ້ສາວ? ງາມ ຕົ້ນໄມ້ມາປູກໃສ່ນີ້ມັນກໍງາມ ສວຍງາມ. ຕາເວັນເລີ່ມຈະຕົກດິນແລ້ວເນາະ. ຕົວນີ້ຈະເປັນປາກນ້ຳຄານເນາະ ເຮືອກໍໄຫຼລ່ອງເລື້ອຍໆ ບໍ່ມີຂາດເລີຍເນາະ ເຮືອ. ກວ້າງຫຼາຍ ແຖວປາກຄານຕໍ່ໃສ່ນ້ຳຂອງເນາະ. ຕາເວັນກຳລັງເລີ່ມຕົກ. ອ້ອມແອ້ມນີ້ຈະເປັນວິວເຮືອນພັກເລີຍເນາະ ແຖວນີ້ ບ່າວພາວນີ້ ນີ້ແມ່ນເຮືອນພັກໝົດເນາະ. ແມ່ຂອງວິວ ແມ່ຂອງວິວຢູ່ທີ່ນີ້ເນາະ. ຜູ້ສາວນີ້ກໍມາເລາະຖ່າຍຮູບຫຼາຍເດ້ນີ້. ໂອ້ ຕາເວັນກໍໃກ້ຈະຕົກແລ້ວ ພໍດີແຫຼະ ແຂກຈະລົງມານີ້ຕໍ່ເລີຍ. ໂຕນີ້ຈະເປັນວັດຊຽງທອງເນາະ ຄັນໄດຂຶ້ນວັດຊຽງທອງເດີນີ້ ໂຕນີ້ເດີ ນີ້ຍ່າງໃກ້ຈະຮອດແລ້ວເນາະ. ອັນນີ້ຈະເປັນຝັ່ງໄທ ຝັ່ງຊຽງແມນເນາະ. ໂອ້ ໂຕນີ້ວັດ ເຂົາເຈົ້າຈູດຄວັນຂຶ້ນ. ອັນນີ້ຈະເປັນສວນໝາກນາວເນາະ ດອນໝາກນາວ. ຫຼາຍແມ່ນແຕ່ແຂກຈີນແຫຼະ. ງາມ. ລອບຫຼິ້ນຍາມແລງ ພາເຮົາໄປເຈີແຕ່ວິວທີ່ສວຍງາມເນາະ ທຳມະຊາດ.